ບ້ານຂ້ອຍນີ້ ໂອ້ຍ ຈອດໄວ້ໃນເຮືອນກໍຍັງເສຍ. ຕົງນີ້ວ່າເພິ່ນຄືຈອດລົດກັນໄວ້ແນວນີ້ ເພິ່ນບໍ່ຢ້ານມັນເສຍບໍ? ຄົນໄທຫົວໃຈພົມວິຫານສີ່. ເອົາ ໄປເບິ່ງຄລິບກັນເລີຍເນາະ. ມັນຄືເລື່ອງຈິງ ມັນເກີດຂຶ້ນຈິງໃນທີ່ປະເທດລາວ. ອົດບໍ່ໄດ້ ເຂົາກໍເລີຍຕ້ອງອອກມາເວົ້າອີກນະ ເພາະວ່າມັນເສຍຫຼາຍ ເຂົາສົ່ງຄລິບ. ມັນເກີດອະໄລຂຶ້ນທີ່ນີ້ທຸກຄົນ? ມັນເກີດອະໄລຂຶ້ນກັນແນ່? ທຸກຄົນເບິ່ງ ທຸກຄົນດູ ທຸກຄົນດູ. ເປັນໃດ? ເບິ່ງແລ້ວເປັນໃດ? ແປກໃຈບໍ່? ແຕ່ວ່າໜຸ່ມລາວຄືຂ້ອຍ ບ່າວລາວຄືຂ້ອຍນີ້ ຂ້ອຍແປກໃຈໃດ໋. ຂ້ອຍແປກໃຈຈັ່ງໃດ? ແປກໃຈຕົງທີ່ວ່າເພິ່ນຄືຈອດລົດກັນໄວ້ແນວນີ້ ເພິ່ນບໍ່ຢ້ານມັນເສຍບໍ? ແປກວ່າ ແບບເພິ່ນຈອດໄວ້ແນວນີ້ ເພິ່ນຄືໄວ້ໃຈກັນວະ? ຫຼືວ່າເປັນກັບ ຄືຄຳທີ່ເພິ່ນວ່າຫັ້ນບໍວ່າ ຄົນໄທຫົວໃຈພົມວິຫານສີ່ ແມ່ນບໍ່ທຸກຄົນ? ຖ້າວ່າທຸກຄົນຄິດວ່າມັນແມ່ນກໍຄອມເມັນເຂົ້າມາບອກໄດ້ເນາະ. ແຕ່ວ່າຂ້ອຍແປກໃຈນະ ດຽວນີ້ຂ້ອຍແປກໃຈວ່າ ຈອດລົດໄວ້ແນວນີ້ບໍ່ຢ້ານມັນເສຍບໍ? ບ້ານຂ້ອຍນີ້ ໂອ້ຍ ຢ່າວ່າແຕ່ຈອດໄວ້ແນວນີ້ຖອນ ຈອດໄວ້ໃນເຮືອນກໍຍັງເສຍ. ຈອດໄວ້ໃນເຮືອນກໍຍັງງັດເຂົ້າໄປເອົາ ເອົາຂຶ້ນໄວ້ເທິງເຮືອນກໍຍັງຂຶ້ນໄປເອົາໄດ້. ຊຸມເຈົ້າຄິດເບິ່ງເອົາວ່າມີຄວາມສາມາດສ່ຳໃດ ໂຈນບ້ານຂ້ອຍ. ໂອ້ຍເນາະ ກໍຈະເກີນແລ້ວເດ້ ຄູ່ມື້ນີ້ ໂຈນຄູ່ມື້ນີ້ນີ້. ເອົ້າ ບໍ່ເວົ້າຫຼາຍ ດຽວຊິຫາວ່າຂ້ອຍຂີ້ໂມ້ອີກ. ເອົ້າ ໄປເບິ່ງຄລິບກັນເລີຍເນາະ ເພາະວ່າມີນ້ອງຄົນໜຶ່ງລາວສົ່ງຄລິບມາໃຫ້ວ່າ ໂຈນເຂົ້າໄປເອົາລົດ ລົດລາວນະ ລົດລາວ ລາວຈອດໄວ້ ຂະໜາດມີກ້ອງວົງຈອນໃດ໋ ກ້ອງວົງຈອນນີ້ບໍ່ໄດ້ຊ່ອຍຫຍັງເດີ ຂ້ອຍຊິບອກຕາມຕົງເລີຍເດີ. ກ້ອງວົງຈອນນີ້ຕິດໄວ້ເພື່ອໂຊຊື່ໆດອກ ກ້ອງວົງຈອນບໍ່ໄດ້ມີຂາຄືຄົນໃດ໋ ຊິໄປແລ່ນນຳໂຈນໄດ້ ຕິດໄວ້ຊື່ໆ. ເອົາ ຄລິບກັນເລີຍເນາະ ນີ້. ທຸກຄົນຄິດວ່າແນວໃດ? ຄິດວ່າຂ້ອຍເວົ້າໄປຊື່ໆບໍ? ມັນຄືເລື່ອງຈິງ ມັນເກີດຂຶ້ນຈິງໃນທີ່ປະເທດລາວ. ຂ້ອຍຊິບອກສ່ຳນີ້ ອັນຄລິບນີ້ກໍຢາກຝາກໃຫ້ຄົນລາວ ໃຫ້ລະມັດລະວັງຊັບສິນເດີທຸກຄົນ ເພາະວ່າຊັບສິນຂອງເຮົາເພື່ອຊິໄດ້ມາໃນລົດແຕ່ລະຄັນ ໂອ້ຍ ມັນບໍ່ແມ່ນຂອງງ່າຍເດ້. ເງິນຂາຍເຂົ້າເຈົ້າເບິດ ບໍ່ພໍຊ້ຳ ຂາຍງົວຕື່ມໃສ່. ແລ້ວກໍມີອີກເນາະ ລາວໂພສລົງອີກ. ໂອ້ຍ ອັນນີ້ແຮ່ງໜັກເລີຍ ອັນນີ້ລົດໃໝ່ໆເລີຍ ລົດ 110 ໃໝ່ໆເລີຍ ຊື້ໃໝ່ໆ ຫາຍ. ອັນນີ້ກໍໄດ້ 110 ທີ່ລາວຫາຍ ດຽວຂ້ອຍຊິແປະດ້ານຂ້າງໃຫ້ເລີຍເນາະ ດຽວຂ້ອຍຈະເອົາຂຶ້ນໃຫ້ເລີຍ ຢູ່ດ້ານຂ້າງເນາະ. ໂອ້ຍເນາະ ນີ້ແຫຼະ ບ້ານຂ້ອຍ ຈັ່ງວ່າເປັນຫຍັງລາຄາລົດກໍແພງ ໂຈນກໍຫຼາຍ. ໂອ້ຍ ທຸກຄົນເດ້ ຄລິບນີ້ກໍຂໍສະແດງຄວາມເສຍໃຈກັບຄົນທີ່ລົດຫາຍເນາະ ກະຢາກໃຫ້ເຈົ້າໜ້າທີ່ເນາະ ຕິດຕາມນຳຈັບກຸມໃຫ້ໄດ້ເນາະ ສຳລັບ ໄອ້ບຸກຄົນທີ່ເຫັນຢູ່ໃນຄລິບເນາະ ທີ່ຂ້ອຍເຮັດຄລິບໄປ ທີ່ຂ້ອຍເອົາຂຶ້ນໃຫ້ເບິ່ງຫັ້ນແຫຼະ. ກໍຢາກໃຫ້ເຈົ້າໜ້າທີ່ຕິດຕາມເນາະ ກວດກາເບິ່ງວ່າເປັນຄົນທາງໃດ. ຖ້າມີກ້ອງວົງຈອນແນວນີ້ ຂ້ອຍວ່າໜ້າຊິໄດ້ໄດ໋ ຄົນລາວ ປະເທດລາວ. ຖ້າເປັນກ້ອງວົງຈອນຈັບແນວນີ້ ບໍ່ເຫິງ ຂ້ອຍຄິດວ່າເດ້ ບໍ່ເກີນໜຶ່ງເດືອນ ອາດຊິຕາມທັນ. ຕຳຫຼວດລາວນີ້ເກັ່ງເດ້ ເລື່ອງແບບນີ້. ຖ້າມີໜ້ານີ້ແຮງ ໂອ້ຍ ເຫັນໜ້າຊັດນີ້ແຮງ ບໍ່ເກີນສາມມື້ ນອນຢູ່ເຮືອນ ໄປເອົາໂລດ. ມັນລາຄາແພງ ປະເທດລາວອະ. ຮັກສາລົດໄວ້ດີໆເດີ ຊັບສິນທຸກຄົນເດ້. ອັນນີ້ຂ້ອຍກໍມາເຕືອນນະ ຄລິບນີ້ກໍອອກມາເຕືອນວ່າ ຢ່າໄວ້ໃຈຄົນໃກ້ໂຕ ບາງທີຄົນໃກ້ໂຕຂອງເຈົ້າມັນອາດຊິເປັນໂຈນກໍໄດ້ ແນ່ນອນ. ເພາະວ່າເງິນມັນບໍ່ເຂົ້າໃຜອອກໃຜເນາະ. ລົດນີ້ມັນແພງໄດ໋ ລົດ ມັນບໍ່ແມ່ນຖືກໆເດ້ ລົດ 110 ຢູ່ໄທນີ້ຄັນລະ 50,000 ກວ່າບາດໄດ້ຊື້ສົດ. ແຕ່ຢູ່ລາວນີ້ ໂອ້ ແພງ ແພງ ແພງ. ຄລິບນີ້ EP ນີ້ກະພາມາເບິ່ງສ່ຳນີ້ເນາະ ຄືໜຸ່ມລາວນີ້ແປກໃຈນະວ່າ ເປັນຫຍັງປະເທດໄທເພິ່ນຄືຈອດລົດໄວ້ແນວນີ້ ທັງໄດ້ກິນແບບບຸບເຟແບບສະບາຍ ສະບາຍໃຈໂລດນະ ບໍ່ຕ້ອງຢ້ານລົດເສຍລົດຫາຍໂລດນະ. ນັ່ງກິນເປັນ 2-3 ຊົ່ວໂມງຊິວໆ ອອກມາກະຍັງເໝືອນເດີມ. ແຕ່ບ້ານຂ້ອຍນີ້ ຫ້ວຍ ຈອດ 3 ນາທີ 3 ນາທີ ຈ່ອຍວັບ. ເອົາ ຄລິບນີ້ EP ນີ້ກະບໍ່ມີຫຍັງຫຼາຍເນາະ ຄັນເວົ້າຜິດພາດປະການໃດໄປກະຂໍໂທດຂໍອະໄພໄປ ນະ ທີ່ນີ້ເນາະ. ຖ້າພາດພິງໄປເຖິງໃຜກະຂໍໂທດຂໍອະໄພເນາະ ເພາະວ່າອັນນີ້ມັນຄືເລື່ອງຈິງ ມັນເກີດຂຶ້ນຈິງທີ່ ສປປ ລາວ ບ້ານຂ້ອຍເນາະ. ຫຼາຍ ມັນຫຼາຍ ມັນເສຍຫຼາຍຫັ້ນນະ ຂ້ອຍກໍອົດບໍ່ໄດ້ ຂ້ອຍກໍເລີຍຕ້ອງອອກມາເວົ້າອີກນະ ເພາະວ່າມັນເສຍຫຼາຍ ເຂົາສົ່ງຄລິບມາໃຫ້ຂ້ອຍຫຼາຍອີກ ຂ້ອຍກໍເລີຍຕ້ອງໄດ້ອອກມາເວົ້າເນາະ. ເອົ້າ ຄລິບນີ້ EP ນີ້ກໍຂໍຝາກໄວ້ສ່ຳນີ້ເນາະ. ແລ້ວຊິຈາກລາກັນໄປກໍຢ່າລືມກົດໄລ້ ກົດແຊ ກົດຕິດຕາມຊ່ອງກຸ້ງໄວລຸ້ນຂາຍຝັນ ເພື່ອໃຫ້ຂ້ອຍມີກຳລັງໃຈ ແລະ ເຮັດຄລິບຕໍ່ໆໄປເນາະ. ຄລິບໜ້າ EP ໜ້າ ຂ້ອຍຊິພາໄປເບິ່ງລາຄາລົດຢູ່ລາວວ່າມັນລາຄາສ່ຳໃດ. ຄລິບນີ້ກະຂໍຈົບໄປພຽງເທົ່ານີ້ເນາະ. ຂໍກ່າວຄຳວ່າ ສະບາຍດີ.